ນ້ອງເຈືອງເນາະ. ເອີຍ ໃສ່ເຮີ້ຍ ດຽວເບິ່ງຢູ່ ຫາເບິ່ງໜ້າຢູ່. ເອົາ ເບິ່ງໃກ້ໆ. ໂອ້ຍ ຜູ້ຈົບຜູ້ງາມແທ້ນີ້ ວ່າ ໄດ້ສັ່ງແທ້ນີ້. ເອີ ໄດ້ຜູ້ຍິງຜູ້ຊາຍນີ້ເຮີ? ຜູ້ຍິງ. ຜູ້ຍິງບໍ່? ເມື່ອວານນີ້ເດ້ບໍ່ຈັນ. ໂອ້ ຊິແມ່ນຂ້ອຍອອກໄປກໍແມ່ນໄດ້ໂລດຊະນີ້ເນາະ. ມື້ວານຍັງມານັ່ງລົມກັບອັນແມ່ເຖົ້າເຈົ້າຢູ່ເນາະ. ອອກໄປຈັ່ງຫັ້ນແມ່ນເຈັບແລ້ວບໍ່ວານນີ້? ຕາຍ ກຳລັງ ສະບາຍດີເນາະ. ອີ ນ້ອງຮັງ ພີ່ນ້ອງເອີຍ. ໂອ້ຍ ເນາະ ຕ້ອງຮ້ອນຊ່ຳບາດນີ້. ຮ້ອນແຮງ. ເຫື່ອໄຫຼໄຄຍ້ອຍຢູ່ ພີ່ນ້ອງເອີຍ ນ້ອງເພິ່ນເນາະ. ເປັນຈັ່ງໃດ ບໍ່ໄດ້ເມື່ອຍ ບໍ່ໄດ້ມຶນບໍ່? ນັ້ນກະຕົນກະໂຕ ບໍ່ໄດ້ເມື່ອຍເນາະ. ພີ່ນ້ອງເອີຍ ຕາຍ ໄດ້ງ່າຍຢູ່ບໍ່? ເປັນຈັ່ງໃດ? ງ່າຍ. ງ່າຍເນາະ. ໂດຍ ໄປຮອດແລ້ວກໍອອກໂລດບໍ່? ໂດຍ ຊິແມ່ນອັນອ້າຍເມືອມື້ວານນີ້ນີ້ ຊິແມ່ນເຈົ້າເລີ່ມເຈັບໂລດເນາະ. ໂອ້ຍ ອ້າຍກໍໄປ ເຮົາກໍເຈັບ. ຕາຍ ຖ້າແມ່ນຢູ່ເຫິງໜ້ອຍໜຶ່ງ ແມ່ນໄດ້ພາເຈົ້າໄປໂຮງໝໍວານນີ້ເນາະ. ໂດຍ. ຊິແມ່ນອອກໄປແປັບໜຶ່ງແມ່ນເຈັບໂລດເນາະ. ໂດຍ ອ້າຍກໍເມືອ ເຮົາເວົ້າກັບແມ່ເຮົາ ໂອ້ຍ ເຮົາເຈັບທ້ອງ. ແມ່ບອກ ເຈົ້າກໍເຈັບທ້ອງເອີຍ ເຈົ້າກິນສົ້ມບໍ່? ເຮົາບໍ່ໄດ້ກິນສົ້ມບໍ່. ເຈັບທ້ອງຢູ່ນີ້. ເນາະ ບໍ່ໄດ້ຄິດວ່າຊິໄວຂະໜາດນີ້ ບໍ່ໄດ້ຄິດວ່າຊິເປັນມື້ນີ້ເນາະ ພີ່ນ້ອງເນາະ. ຄິດວ່າຍັງອີກປະມານເດືອນໜຶ່ງສອງເດືອນຂ້າງໜ້າພຸ້ນ ວ່າຊັ້ນ ພີ່ນ້ອງເອີຍ. ປາໂທ້ເນາະ ຊິແມ່ນລັກອອກຕາມເບິ່ງ ພີ່ນ້ອງ. ເອົາ ຄອດງ່າຍຄອດດາຍ ກໍດີອົກດີໃຈນຳນ້ອງຮັງເພິ່ນ ພີ່ນ້ອງເອີຍເນາະ. ຄອດຕະຫຼອດປອດໄພ ທັງແມ່ແລະລູກ ວ່າຊັ້ນຊະ ພີ່ນ້ອງເອີຍເນາະ. ເປັນເລີກຍາມດີ ມື້ນີ້ກໍເປັນວັນທີ 8 ທີ 9 ເນາະ. ໂອ້ຍ ພີ່ນ້ອງເອີຍ ເອົາ ກ່ອນອື່ນ ພີ່ນ້ອງເອີຍ ກາບທັກທາຍເນາະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເນາະ ໝູ່ເພື່ອນກັນໝົດສູ່ຄູ່ສູ່ຄົນ. ເຈີກັນກັບບ່າວຈັນ ພີ່ນ້ອງເອີຍເນາະ. ບັນຍາກາດຕອນທ່ຽງເນາະ ມື້ນີ້ ພີ່ນ້ອງເອີຍ ຍັງບໍ່ຮອດທ່ຽງ ປະມານ 10 ໂມງກວ່າໆເນາະ. ເຫັນທາງບ່າວຊຽງເພິ່ນແຈ້ງໃນກຸ່ມ ພີ່ນ້ອງເອີຍເນາະ ວ່ານ້ອງຮັງເພິ່ນຄອດແລ້ວ ວ່າຊັ້ນ ພີ່ນ້ອງເອີຍ. ຕາຍເນາະ ມື້ວານນີ້ຍັງເອົາເສື້ອວິນມາໃຫ້ນ້ອງເພິ່ນ ໄວ້ໃຫ້ອາເຈືອງຢູ່ ວ່າຊັ້ນ ພີ່ນ້ອງເອີຍເນາະ. ຄອດແລ້ວ ພີ່ນ້ອງເອີຍ ເປັນເພດຍິງເນາະ. ປ້າ ຊື່ສຽງລຽງນາມຊິໃສ່ແນວໃດເດ້ບາດນີ້ ພີ່ນ້ອງເອີຍ. ພະລັກເນາະ ພະລັກນ້ອງຝົນ ພີ່ນ້ອງເອີຍເນາະ ພະລັກກັບນ້ອງນ້ຳຝົນເນາະ. ເອົາປະມານນັ້ນເນາະເດ້ ພີ່ນ້ອງເອີຍເນາະ. ເອົາ ໄປເບິ່ງໄປຊົມບັນຍາກາດນຳກັນ ພີ່ນ້ອງເອີຍເນາະ. ໝູ່ເຄືອມາຕ້ອນຮັບຂວັນນ້ອງຫຼານນ້ອຍເພິ່ນມື້ນີ້ ພີ່ນ້ອງ. ເຕັມເຮືອນອະຍະຢູ່ບາດນີ້ເນາະ. ໃສໆໆ ຢູ່ພຸ້ນບໍ່? ໃສ ຫອມແກ້ມປາບໆ ວ່າດອກອັນນັ້ນ. ວ້າຍ ຍັງມັນທັນຮອດມື້ຮອດວັນກໍຫອມຄັກຫອມແນ່ແທ້. ມື້ດີມື້ງາມມື້ນີ້. ໃຜດອກ ໄດ້ນ້ອງແລ້ວບໍ່ລູກ? ໄດ້ນ້ອງແລ້ວບໍ່? ພີ່ນ້ອງເອີຍເນາະ. ໂອ້ຍ ພໍ່ລູກມືສອງແລ້ວບາດນີ້ ພີ່ນ້ອງເອີຍເນາະ. ພໍ່ລູກສອງ ນ້ອງເຈືອງເນາະ. ເອີຍ ໃສ່ເຮີ້ຍ ດຽວເບິ່ງຢູ່ ຫາເບິ່ງໜ້າຢູ່. ເອົາ ເບິ່ງໃກ້ ໆ. ໂອ້ຍ ຜູ້ຈົບຜູ້ງາມແທ້ນີ້ ວ່າ ໄດ້ສັ່ງແທ້ນີ້. ເອີ ໄດ້ຜູ້ຍິງຜູ້ຊາຍນີ້ເຮີ? ຜູ້ຍິງ. ຜູ້ຍິງ. ໂຕ ເນາະ ມັນກະເໝາະແລ້ວແຫຼະ ພີ່ນ້ອງເອີຍ ຜູ້ຍິງຜູ້ຊາຍ ສະຫຼັບກັນ ເນາະ. ກຳລັງວ່າຊິລຸ້ນກັນຢູ່ ວ່າຊິພະນັນຢູ່ມື້ວານນີ້ ວ່າຊິພະນັນກັບເຈົ້າຢູ່ ວ່າລູກເຈົ້າເປັນຜູ້ຍິງຜູ້ຊາຍວ່າ. ບັດລັກອອກກ່ອນແຫຼະ ພີ່ນ້ອງເອີຍເນາະ. ໄດ້ເປັນມານີ້ ໄດ້ຕອນໃດອັນນີ້ເນາະ? ແລ້ວວ່າຕອນ 6 ໂມງ. 6 ໂມງເຊົ້າ. ໂດຍ ບັດຄອດ 7 ໂມງ. ພີ່ນ້ອງເອີຍເນາະ 6 ໂມງແລງບໍ່? ມື້ວານນີ້ເດ້ບໍ່ຈັນ. ໂອ້ ຊິແມ່ນຂ້ອຍອອກໄປກໍແມ່ນໄດ້ໂລດຊະນີ້ເນາະ. ມື້ວານຍັງມານັ່ງລົມກັບອັນແມ່ເຖົ້າເຈົ້າຢູ່ເນາະ. ອອກໄປຈັ່ງຫັ້ນແມ່ນເຈັບແລ້ວບໍ່ວານນີ້? ຕາຍ ກຳລັງເວົ້າກັນຢູ່ວ່າເຮັດອີ່ໃດວ່ານ້ອງເຈືອງບໍ່ຢູ່ ສົມມຸດວ່າເຈັບກາງຄ່ຳກາງຄືນໄດ້ເຮັດອີ່ໃດເດ້ນີ້ວ່າເນາະ. ຕາຍ ນີ້ພີ່ນ້ອງເອີຍເນາະ ເປັນຜູ້ຍິງ ເອີຍ ງາມແທ້ນີ້ພີ່ນ້ອງເອີຍເນາະ. ແຕ່ປຶຢູ່ ຈັກຄືຜູ້ໃດບາດນີ້ ຄືອ້າຍເຈືອງນີ້ແຫຼະເນາະ. ນີ້ພີ່ນ້ອງເອີຍເນາະ ໂອ້ຍ ຂາວສວຍຢູ່ ອີ່ຫຼ້າເອີຍ ພີ່ນ້ອງເອີຍເນາະ. ໄປກ່ອນເດີ ລຸງມາບໍ່ໄດ້ກ່ອນ. ເຈົ້າມາຕອນໃດຊະນີ້? ໂດຍ. ເຈົ້ານະ ມາແຕ່ຫວຽດນະ? ໂດຍ ມາແຕ່ເຊົ້າ. ຕອນເຊົ້າ? ໂດຍ. ມາກໍພໍ້ໄດ້ລູກເລີຍ? ໂດຍ. ຕັ້ງຄັກແນ່ອີ່ຫຼີນີ້ພີ່ນ້ອງເອີຍເນາະ. ໂດຍ. ເພິ່ນໂທບອກບໍ່ ຫຼືວ່າເຈົ້າຕັ້ງມາ ໂທບອກວ່າ ອັນນ້ອງເພິ່ນໄດ້ລູກຊີ້ບໍ່? ບໍ່ ຕັ້ງມາເລີຍ. ບໍ່ໄດ້ຮູ້ຊ້ຳວ່າເມຍໄດ້ລູກ. ໂດຍ. ມາເລີຍເຫັນ ໄດ້ອຸ້ມລູກໂລດ ອັນນີ້ພີ່ນ້ອງເອີຍເນາະ. ເບິ່ງຢູ່ ເບິ່ງຢູ່ ເບິ່ງ ຂໍເບິ່ງຜົມເພິ່ນແດ່. ໂອ້ຍ ຫຼ້າພີ່ນ້ອງ ຜົມຍາວແທ້ ອັນນີ້ພີ່ນ້ອງເອີຍ. ເນາະ ເອີຍ ເນາະ ຍັງບໍ່ທັນໄດ້ຕັ້ງຊື່ຕັ້ງສຽງເດ້ນີ້ພີ່ນ້ອງເອີຍເນາະ. ກະຜູ້ແລໃຫ້ FC ປ້າລຸງເພິ່ນຜູ້ໃດຕັ້ງໃຫ້ເດີພີ່ນ້ອງເດີເນາະ. ນ້ອງພະລັກ ຄຳວ່າຜູ້ຊາຍຍັງວ່າພະນົບ ເພິ່ນເນາະພີ່ນ້ອງເນາະ. ອັນນີ້ຫຍັງເດ້ບາດນີ້ພີ່ນ້ອງ ພະລັກ ພະລັກ ພະພົນ ພະລັກນ້ຳພົນບໍ່? ໂດຍ. ເນາະ ພະລັກ ໂອ້ຍ ຄອດຢູ່ເຮືອນບໍ່ ຫຼືວ່າຢູ່ໂຮງໝໍອັນນີ້? ຢູ່ໂຮງໝໍ. ເພິ່ນເຈັບຈັກໂມງແມ່? ເຈົ້າເມືອມັນເຈັບຫຼອດ. ໂອ້ ຂ້ອຍມາມອບອັນເສື້ອວິນມໍເຕີໄຊໃຫ້ນ້ອງເຈືອງເພິ່ນແຫຼະ ເມືອລະເຈັບເລີຍ. ໂອ້ ຊິແມ່ນອັນລາວມັກອັນເສື້ອວິນເນາະ. ເສື້ອວິນເຈົ້າວ່າຍັງບໍ່ໄດ້ຊັກຊ້ຳບໍ່ຈັກພີ່ນ້ອງ. ບອກນ້ອງອັນຮັງເພິ່ນວ່າຊັກເສື້ອອັນໄວ້ໃຫ້ອັນອາເຈືອງນີ້ເດີວ່າຊັ້ນພີ່ນ້ອງເອີຍເນາະ. ເມືອປຸບອອກປັບໂລດເນາະ. ໂອ້ ນ້ອງຫຍັງເນາະຊັ້ນພີ່ນ້ອງ ນ້ອງອັນ ນ້ອງເສື້ອວິນ. ໄດ້ຕອນແລງເນາະ. ໄດ້ຕອນແລງມື້ວານພີ່ນ້ອງເອີຍເນາະ. ເຈັບປຸບແລ້ວກໍພາເພິ່ນໄປໂຮງໝໍໂລດວ່າຊັ້ນເນາະ. ຄອດຢູ່ໂຮງໝໍ. ໂດຍ. ສະແດງວ່າໄດ້ວັນທີອັນທີ 7 ເນາະ ມື້ວານເນາະ. ໂດຍ. ວັນທີ 7 ເມສາ ພີ່ນ້ອງເອີຍ ກໍຖືວ່າເປັນເດືອນທີ່ໃກ້ຊິປີໃໝ່ລາວເນາະ. ຈື່ໄວ້ເດີ ບັດນີ້ຈົດໄວ້ເດີ. ໂດຍ. ລູກເຈົ້າເນາະ. ນ້ອງອັນພະລັກໄດ້ມື້ໃດ ວັນຫຍັງ? ວັນພຸດ. ວັນທີຫຍັງ? ວັນທີ 25. ເດືອນຫຍັງບາດນີ້? ເດືອນ 3. ເອົ້າ ເດືອນດຽວກັນເດີຊັ້ນນີ້. ແມ່ນ. ເນາະ ທີ 25 ຜູ້ນີ້ ເຈົ້າ ຜູ້ນີ້ທີ 7 ເດືອນ 3. ໂດຍ. ແມ່ນບໍ່ນີ້ພີ່ນ້ອງ ໄດ້ເດືອນດຽວກັນ ເຮັດເປັນແທ້ນີ້. ຍາມເຂົາປູກມັນແຫຼະລາວໄປ. ພະລັກຫັ້ນໃດ. ໂດຍ. ອັນນີ້ກໍຍາມປູກມັນຄືກັນນີ້ເນາະ. ໂດຍ. ໂອ້ ໄດ້ເດືອນດຽວກັນເລີຍເນາະ ພະລັກທີ 25. ນ້ອງພະພົນໄດ້ວັນທີ 7. ເອົາ ນອນບໍ່ໄຫ້ບໍ່ຮ້ອງແທ້ເຮີ້ຍ ອັນນີ້ເນາະ ຮູ້ສຽງແທ້ອັນນີ້ເນາະ. ໃຫ້ເພິ່ນກິນນົມແມ່ກ່ອນເດີ. ໂດຍ. ເນາະ ໃຫ້ເພິ່ນດູດນົມແມ່ກ່ອນ. ແລກເກີດນີ້ໃຫ້ເພິ່ນດູດນົມແມ່ກ່ອນເນາະ. ດຽວຈັ່ງປ່ຽນໃຫ້ເພິ່ນກິນນົມພຸ້ນ ນົມກ່ອງເນາະ. ມັນຈັ່ງອັນນັ້ນພີ່ນ້ອງເອີຍເນາະ ມີສານອາຫານເນາະ ຄົບຖ້ວນຢູ່ໃນຫັ້ນພີ່ນ້ອງເອີຍເນາະ. ໃຫ້ເພິ່ນດູດໂລດເດີ. ໂດຍ. ດູດນົມແມ່ກ່ອນໂລດ ປຸບອອກມາໃຫ້ເພິ່ນດູດໂລດພີ່ນ້ອງເອີຍ. ຕັ້ງເຮັດເປັນອີ່ຫຼີ ອາເຈືອງນີ້ພີ່ນ້ອງເອີຍເນາະ. ເອົາໄດ້ຜູ້ຍິງຜູ້ຊາຍເຮີ້ຍ ເປັນຕາແພງຊ່ຳນີ້. ແຕ່ປຸຍຢູ່ເນາະ. ຜູ້ຍິງຮູ້ສຽງເດີລູກເດີເນາະ ໃຫຍ່ມາເນາະ. ໃຫຍ່ມາຮູ້ສຽງເດີລູກເດີ. ໂອ້ ເບິ່ງ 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 ພີ່ນ້ອງເອີຍເນາະ. ເບິ່ງອັນນ່າ ຮັບຂວັນຫຼານນ້ອຍກ່ອນພີ່ນ້ອງເອີຍເນາະ. ເບິ່ງເງິນກ່ອນເດີ. ໂອ້ ໃສ່ ບໍ່ໄດ້ຊື້ອັນເຂົ້າຕົ້ມຂະໜົມມາຕ້ອນເນາະ. ເອົາເງິນຮັບຂວັນເພິ່ນກໍແລ້ວກັນຊະເດີເນາະ. ບັດມື້ອັນວ່າອອກຟືນອອກໄຟຈັ່ງວ່າກັນໃໝ່ອີກເນາະ. ໂດຍ. ລູກ ລູກ ເນາະ. ນີ້ເດີລູກເດີ. ລະບ່າວອັນວ່າພໍ່ລຸງອັນຮັບຂວັນເອົາ 100,000 ກີບເດີລູກເດີ. ພີ່ນ້ອງເນາະ ເກີດມາຮັບເງິນຮັບຄຳເດີລູກເດີເນາະ. ຫາເງິນຫາຄຳຊ່ອຍແມ່ເດີເນາະ. ຫຼານນ້ອຍຊື່ແນວໃດກໍຍັງບໍ່ຮູ້ພີ່ນ້ອງເອີຍເນາະ. ດຽວ ພຸ້ນແຫຼະ ອອກຟືນອອກໄຟ ຈັ່ງຕັ້ງຊື່ສຽງຮຽງນາມໃຫ້ພີ່ນ້ອງເອີຍເນາະ. ນ້ອງເມສາບໍ່ພີ່ນ້ອງເນາະ ເດືອນເມສາເດ້. ໄດ້ເດືອນເມສາ ນ້ອງເມສາຊະບໍ່ອັນນີ້ພີ່ນ້ອງເອີຍເນາະ. ເປັນຈັ່ງໃດຊະອ້າຍເຈົ້າຢູ່ເນາະ? ກະແຂງແຮງຢູ່. ແຂງແຮງແລ້ວບໍ່? ໂດຍ. ມື້ໃດຊະເພິ່ນມາ? ປະມານອາທິດປາຍ. ແພດໝໍເພິ່ນຕວດວ່າແນວໃດ ຄືວ່າຢູ່ດົນແທ້ເນາະ? ມັນມີຫີນໃນທ້ອງ. ຮະ? ມີຫີນ ມັນເປັນອີ່ຫຍັງ ເຂົາຢາກ ນິ້ວບໍ່? ແມ່ນ ນິ້ວ. ອໍ ມີນິ້ວພີ່ນ້ອງ ບໍ່ແມ່ນຫີນ. ໂດຍ. ເປັນນິ້ວເນາະ. ໂດຍ. ໂອ້ ເປັນນິ້ວ. ຕ້ອງໄດ້ຜ່າຕັດແມ່ນບໍ່? ໂດຍ. ໂອ້ ຕອນນີ້ຍັງບໍ່ໄດ້ຜ່າບໍ່? ໂດຍ ຍັງ ເຂົາວ່າຫາກະສັກໃຫ້ເຂົາແຂງແຮງກ່ອນ ໃຫ້ກິນເຂົ້າໃຫ້ແຂງແຮງ ບຳລຸງກ່ອນ. ໂດຍ. ບຳລຸງໃຫ້ແຂງແຮງກ່ອນຈັ່ງຜ່າເນາະ. ໂດຍ. ພີ່ນ້ອງກໍປ່ຽນກັນຊັ້ນເນາະ. ໂດຍ. ເຈົ້າໄດ້ລູກໄປຊີ້ແລ້ວກໍເຈົ້າກໍມາເບິ່ງລູກເມຍກ່ອນ. ໂດຍ. ໃຫ້ອ້າຍໆທາງອື່ນເພິ່ນໄປເບິ່ງທາງນັ້ນກ່ອນເນາະ. ໂດຍ. ເພາະວ່າເຈົ້າກໍໄປສອງມື້ສາມມື້ເດ້ເນາະ. ມາຈັ່ງພໍຈັ່ງບໍ່ເຫັນ ໄປຂັບວິນມໍເຕີໄຊ ຂ້ອຍຫາຢູ່ພີ່ນ້ອງເອີຍ ວ່າຊິເອົາເສື້ອວິນມໍເຕີໄຊມາໃຫ້ເນາະ. ໂດຍ. ບໍ່ເຫັນເນາະ ກໍເລີຍມອບໃຫ້ທາງນ້ອງອັນທັງເພິ່ນມື້ວານນີ້ພີ່ນ້ອງເອີຍ. ມາແລ້ວກໍໄດ້ອຸ້ມລູກໂລດເນາະ. ໂອ້ຍ ໃສຊັ້ນເບິ່ງແມ່ອັນນັ້ນເພິ່ນແດ່ສະບາດນີ້ພີ່ນ້ອງເອີຍເນາະ. ຢູ່ເທິງເຮືອນບໍ່? ໂດຍ. ໂອ້ ເອົາເພິ່ນລົງມາພີ້ກ່ອນ ມັນຄວັນຟືນຄວັນໄຟເນາະ. ໂດຍ. ເພິ່ນຢູ່ໄຟບໍ່? ໂດຍ. ພີ່ນ້ອງເອີຍ ເອົາອີ່ຫຼ້າເພິ່ນລົງມານອນຢູ່ລຸ່ມຕາລ່າງກ່ອນ. ໃສອັນອູ່ອີ່ຜູກໃຫ້ເພິ່ນນອນເດ້ສະບາດນີ້ພີ່ນ້ອງເນາະ. ນອນຢູ່ໃນພື້ນກ່ອນ. ໂດຍ. ເນາະ ອູ່ແຂນ ອູ່ຊະນະແຂນໂອນ ໃຄຢູ່ດອກພີ່ນ້ອງເອີຍເນາະ. ເອົາ ຖ້າຢູ່ນີ້ແປັບໜຶ່ງເດີ ຊິເດີ ລາວາວຂຶ້ນໄປເບິ່ງແມ່ເຈົ້າກ່ອນເດີເນາະ. ອ່ະ ພີ່ນ້ອງເອີຍ ໄປເນາະ ຂຶ້ນໄປເບິ່ງອາການນ້ອງເພິ່ນກ່ອນພີ່ນ້ອງເອີຍ. ເອີຍເນາະ ສະບາຍດີເດີແມ່ເດີ. ໂອ້ ຍິ້ມເປີ້ຍໆນະແມ່ລາວກໍເນາະ. ລາວມາເບິ່ງອັນລູກຕັ້ງແຕ່ສອງສາມມື້ແລ້ວລາວວ່າເນາະ. ໂອ້ຍ ພີ່ນ້ອງເອີຍ ນ້ອງເຈືອງຕົວະ ວ່າແຕ່ເມຍອັນຫາກະ 5-6 ເດືອນ ທີ່ແທ້ຈົນອອກແລ້ວຍັງວ່າ 5-6 ເດືອນຢູ່ເນາະ. ໂອ້ຍ ໂດຍ ໄປເບິ່ງກ່ອນພີ່ນ້ອງເອີຍເນາະ. ເພາະວ່າສັງເກດເຫັນນ້ອງເພິ່ນແບບທ້ອງໃຫຍ່ເປັນພິເສດມື້ວານນີ້ນະເນາະ. ເຫັນຢູ່ເພິ່ນໂກະໂກ້ຍຢູ່ພີ່ນ້ອງເອີຍ ແລ້ວເພາະວ່າອອກແລ້ວວ່າຊັ້ນເນາະ. ໂອ້ ໃສເນາະ ຮ້ອນຊ້ຳ. ໂອ້ຍ ພີ່ນ້ອງເອີຍ ຮ້ອນຊ້ຳ. ສະບາຍດີເນາະ ອີນ້ອງຮັງ ພີ່ນ້ອງເອີຍ. ໂອ້ຍ ເນາະ ຕ້ອງຮ້ອນຊ້ຳບາດນີ້. ຮ້ອນແຮງ. ເຫື່ອໄຫຼໄຄຍ້ອຍຢູ່ພີ່ນ້ອງເອີຍ ນ້ອງເພິ່ນບໍ່ເປັນຫຍັງ ໃຫ້ມັນຊິແລ້ວ ຢູ່ຮ້ອນໆແບບນີ້ແຫຼະ ມັນດີເນາະ. ເລືອດຢາງເຮົາຊິໄດ້ອັນໄຫຼ ມັນຈັ່ງບໍ່ກ້ອນບໍ່ກ້າມພີ່ນ້ອງເອີຍເດີເນາະ. ກິນຮ້ອນ ຢູ່ຮ້ອນກ່ອນເນາະ. ຈັກມື້ເຈົ້າເຄີຍຢູ່ແຕ່ເກົ່າ? ປະມານອາທິດໜຶ່ງ ເນາະ. ເລີ່ມແຕ່ມື້ນີ້ອີກ 4-5 ມື້ຈັ່ງອອກເດີເນາະ. ອົດເອົານັ້ນແຫຼະພີ່ນ້ອງເອີຍ ຢູ່ຟືນຢູ່ໄຟ. ປາດໂທ້ ຍັງໃສ່ເສື້ອອັນແຂນຍາວອີກ ຍັງບໍ່ເວົ້າແລ້ວອັນນີ້ເນາະ. ປາດໂທ້ເນາະ. ພີ່ນ້ອງເອີຍ ບໍ່ໄດ້ເມື່ອຍບໍ່ໄດ້ມຶນບໍ່ ນັ້ນກະຕົນກະໂຕ ບໍ່ໄດ້ເມື່ອຍເນາະ. ພີ່ນ້ອງເອີຍ ໄດ້ງ່າຍຢູ່ບໍ່ ເປັນຈັ່ງໃດ? ງ່າຍ ງ່າຍເນາະ. ໄປຮອດແລ້ວກໍອອກໂລດບໍ່? ພີ່ນ້ອງເອີຍ ເຫັນນຳບ່າວຊຽງເພິ່ນເອົາລົງໂລດ ຕົກອົກຕົກໃຈວ່າຈັ່ງກະໄດ້. ເອົ້າ ວ່າ ນ້ອງວ່າມື້ວານນີ້ຄືຍັງອັນນັ້ນຢູ່ວ່າຊັ້ນ ຍັງເວົ້ານຳນ້ອງເພິ່ນຢູ່ວ່າໃກ້ຊິຮອດເດືອນແລ້ວເດ້ວ່າເນາະ. ຄວາມຈິງແລ້ວນີ້ຊິແມ່ນແຕ່ດົນແລ້ວສະເຈົ້າທ້ອງເນາະ. ພີ່ນ້ອງເອີຍ ແບບເຮົາເຄີຍແບບພະລັກກໍງ່າຍ ແບບເກີດປະມານ 8 ເດືອນ 9 ເດືອນ 8 ເດືອນຄອດເລີຍ. ອໍ ເຈົ້າ ອັນນີ້ກໍຄືກັນເນາະ. ອັນນີ້ກໍຄອດກ່ອນນີ້ອີກພີ່ນ້ອງເອີຍເນາະ. ຊິແມ່ນເພິ່ນຢາກອອກມາເບິ່ງໂລກໄວເນາະ ຍັງບໍ່ຮອດ 9 ເດືອນຊ້ຳ ອອກກ່ອນແຫຼະພີ່ນ້ອງເອີຍ. ແຕ່ວ່າແຂງແຮງເນາະ ບໍ່ໄດ້ນັ້ນພີ່ນ້ອງເອີຍ ບໍ່ໄດ້ເປັນແນວອື່ນ ບໍ່ໄດ້ຈ່ອຍ ບໍ່ໄດ້ຫຍັງເນາະ. ອອກກ່ອນກຳນົດກໍຖືວ່າສົມບູນແບບເນາະ ງາມອັດປອຍລອຍຢູ່ພີ່ນ້ອງເອີຍ ນ້ອງເພິ່ນເນາະ ຄືແມ່ຊ້ຳ. ຊິແມ່ນອັນອ້າຍເມືອມື້ວານນີ້ນີ້ ຊິແມ່ນເຈົ້າເລີ່ມເຈັບໂລດເນາະ. ໂອ້ຍ ອ້າຍກໍໄປ ເຮົາກໍເຈັບ. ຕາຍ ຖ້າແມ່ນຢູ່ເຫິງໜ້ອຍໜຶ່ງແມ່ນໄດ້ພາເຈົ້າໄປໂຮງໝໍວານນີ້ເນາະ. ໂດຍ ແມ່ເຮົາກໍເວົ້າ ໂອ້ຍ ບ່າວຈັນກໍເມືອແລ້ວ. ເຮົາກໍແບບລາວກໍ ຈັກຊິເອີ້ນຫາໃຜບາດນີ້. ໂດຍ ຈັກຊິເອີ້ນຫາໃຜແຫຼະ ເຈືອງກໍຢູ່ຫວຽດ. ແລ້ວເອີ້ນຫາໃຜໄປສົ່ງບາດແຫຼະ? ເຮົາໄປເອີ້ນປູ່ຢູ່ເຮືອນ. ປູ່ກັບແມ່ຍ່າ. ເອີ້ນປູ່ແມ່ຍ່າ ແລ້ວກໍເພິ່ນກໍຫາຄູ່ຫາຄົນເອົາລົດມາເອົາ. ໂດຍ. ຂີ່ລົດຈັກໄປບໍ່? ຂີ່ລົດຈັກເຮົາ. ໃຫ້ຄົນມາຂັບເອົາ. ໂດຍ ແບບພີ່ນ້ອງທາງເຮືອນນີ້. ຜູ້ຍິງລາວໄປ. ຜູ້ຍິງຄືກັນຂັບໄປນະ. ໂດຍ. ຕາຍເນາະ ບໍ່ມີໂທລະສັບເນາະ. ໂດຍ. ຖ້າມີໂທລະສັບຍັງວ່າໂທຫາບ່າວຊຽງ ໂທຫາບ່າວຈັນ ໂທຫາໝູ່ຄູ່ທັງຫຼາຍ. ເອີຍ ບຸດວິດກັນໜ້ອຍໜຶ່ງພີ່ນ້ອງເອີຍ. ມື້ວານນີ້ມາເອົາເສື້ອວິນມາໃຫ້ນ້ອງເຈືອງເພິ່ນ ຊິແມ່ນອອກໄປແປັບໜຶ່ງແມ່ນເຈັບໂລດເນາະ. ໂດຍ ອ້າຍກໍເມືອ ເຮົາເວົ້າກັບແມ່ເຮົາ ໂອ້ຍ ເຮົາເຈັບທ້ອງ. ແມ່ເວົ້າ ເຈົ້າກໍເຈັບທ້ອງເອີຍ ເຈົ້າກິນສົ້ມບໍ່? ເຮົາບໍ່ໄດ້ກິນສົ້ມ ເວົ້າ ເຈັບທ້ອງຢູ່ນີ້. ມັນແມ່ນບໍ່ຕິ? ໂດຍ. ມັນຊິອອກກັນກ່ອນ ອັນໄວແທ້ວ່ານັ້ນເນາະ. ໂດຍ. ແມ່ເຮົາບອກວ່າ ໂອ້ຍ ເຈົ້າຈະຄອດລູກເອີຍ ແບບນີ້. ເອົາໄປບອກປູ່ກັບແມ່ຍ່າ. ພີ່ນ້ອງເອີຍເນາະ ໄປປຸບກໍບໍ່ໄດ້ຢູ່ເຫິງບໍ່? ອອກລົດບໍ່? ໂດຍ ບໍ່ ເຮົາບໍ່ໄດ້ຢູ່ເຫິງ. ພີ່ນ້ອງເອີຍ ໄປຄລີນິກອັນໃດ ຢູ່ໂຮງໝໍນ້ອຍ ຢູ່ອັນບ້ານດົງນີ້ເນາະ. ໂດຍ ເພິ່ນກໍເຮົາຕິດໜີ້ລະຍັງ 150,000. ເຮົາຕິດໜີ້ກໍ ຕິດໜີ້ເພິ່ນ. ໂດຍ ບ່າວຊຽງໃຫ້ມື້ວານນີ້ເຮົາໄປຈ່າຍ. ກັບອັນອ້າຍເອົາໃຫ້ອີຫຼ້ານ້ອຍເພິ່ນເດີ ມື້ກີ້ນີ້ເດີ. 100,000 ເອົາໄປຈ່າຍເພິ່ນຊະເດີເນາະ ໃຫ້ມັນອັນນ່າ ບໍ່ຕ້ອງເປັນໜີ້ເປັນສິນເພິ່ນກະຢ່າ ພີ່ນ້ອງເອີຍເນາະ. ໝູ່ຄູ່ທາງລາວບ່າວກໍຫຼາຍຄົນຢູ່ ເຂົ້າມາຢ້ຽມມາຫຍັງ ເພິ່ນຢິບຍື່ນໃຫ້ກໍເອົາໄປຄືນເພິ່ນໂລດເນາະ. ໂດຍ. ພີ່ນ້ອງເອີຍ ກິນນ້ຳຮ້ອນນະ ສົດເບິ່ງຢູ່ເນາະ ຮ້ອນເນາະ. ໂດຍ ຮ້ອນ. ອັນນີ້ພໍເດີບາດນີ້ພີ່ນ້ອງເອີຍເນາະ ພໍແລ້ວລູກຜູ້ດີງາມສ່ຳນີ້ເນາະ ພໍດີເລີຍພີ່ນ້ອງເອີຍ ຜູ້ຍິງຜູ້ຊາຍ ໂອ້ ເຮັດເປັນອີ່ຫຼີເນາະ ພໍດີເປັນຄູ່ກັນກັບພໍ່ລັກນ້ອຍເນາະ. ກິນຫືກິນຢາເອົາບາດນີ້ພີ່ນ້ອງເອີຍ ພໍດີງາມເລີຍສ່ຳນີ້ ລູກສອງຄົນ ຜູ້ຍິງກັບຜູ້ຊາຍ ໄດ້ທັງລູກໃພ້ລູກເຂີຍເນາະ. ຄັກໆໆໆ ພີ່ນ້ອງເອີຍເນາະ ຍິນດີນຳເດີນ້ອງເດີເນາະ ຄອດຕະຫຼອດປອດໄພເນາະ ທັງລູກທັງແມ່ ພີ່ນ້ອງເອີຍເນາະ. ຖືວ່ານ້ອງອາເຈືອງກໍມາຕ້ອນຮັບລູກແບບເຊີໄພເລີຍເນາະ ເຊີໄພຜົວມາແຕ່ຫວຽດ ພີ່ນ້ອງເອີຍເນາະ. ເຮັດເປັນອີ່ ອັນນີ້ພີ່ນ້ອງ ນ້ອງຮັງນີ້ເນາະ ຜົວມາປຸບໂລດ ວ່ານ້ອງເຈືອງເພິ່ນວ່າໄດ້ມາແລກໆ ມາເຫັນ ເພິ່ນວ່າໄດ້ໃດ ຕົກໃຈຢູ່ບໍ່? ໂດຍ ລາວຕົກໃຈ ລາວບໍ່ໄດ້ຮູ້. ມາແລ້ວເຫັນໝູ່ເຕັມຕາລາງຢູ່ຕິ? ໂດຍ. ລາວມາຮອດຈັກໂມງ ມື້ເຊົ້ານີ້ບໍ່? ໂດຍ ຫາກໍລາວມາ. ໂອ້ ລາວມາກໍປະມານ ບ່າວຊຽງໄປຖ່າຍເທົ່ານັ້ນ. ຫາກໍມາປຸບຮອດປັບເລີຍແມ່ນມາພ້ອມເຂົາຊຽງນີ້ແຫຼະເນາະ. ກີ້ບໍ່ໄດ້ຮູ້ພີ່ນ້ອງເອີຍວ່ານ້ອງເພິ່ນຄອດ ຖ້າເຂົ້າໄປເບິ່ງຄລິບ ເພາະວ່າ ອ້າວ ຄອດແລ້ວວ່າພີ່ນ້ອງເອີຍເນາະ ກໍເລີຍອັນມາຮ່ວມຍິນດີນຳກ່ອນເນາະ. ເຫັນໝູ່ຄູ່ຫຼາຍຄົນກໍແວະເຂົ້າມາເບິດແລ້ວ ກໍເອົາບ່າວເຜິ້ງບ່າວຫຍັງພີ່ນ້ອງເອີຍເນາະ. ເນາະ ພັດລົມມີແລ້ວບໍ່ ຢູ່ເທິງມີແລ້ວບໍ່ພັດລົມ? ເປີດພັດລົມ ອັນພັດລົມຄອຍເປົ່າເພິ່ນເດີກາງຄືນ. ແຕ່ວ່າມັນຄວັນໄຟຊ້ຳເນາະ. ເຈົ້າບັດຊິໄດ້ນອນນີ້ບໍ່ກາງຄືນມາ? ລູກເດ້ຊັ້ນ? ລູກກໍນອນຢູ່ນີ້. ແຕ່ວ່າພະຍາຍາມບໍ່ສຸມໄຟແຮງກະຢ່າເນາະ ຢ້ານມັນຄວັນໄຟໄດ໋ນີ້ພີ່ນ້ອງເອີຍນີ້ເນາະ ຄວັນໄຟເຂົ້າອີຫຼ້ານ້ອຍເພິ່ນເດ້ ຄຳເອົາຂຶ້ນມານີ້. ໃຫ້ອັນກິນນົມເຈົ້າກ່ອນເດີ. ໃຫ້ກິນນົມເຈົ້າກ່ອນ ຈັກອັນນີ້ກ່ອນ ໃຫ້ເພິ່ນດູດກ່ອນແລກເກີດ. ສົມມຸດວ່າເພິ່ນບໍ່ກິນນົມແມ່ນົມຫຍັງໃດ ເຮົາຈັ່ງເອົານົມພຸ່ນໃຫ້ເພິ່ນກິນຄືເກົ່າ ຄືນ້ອງປາລັກຫັ້ນເນາະ. ແລກໆນີ້ໃຫ້ອັນ ມັນ ນົມແມ່ນີ້ມີສານອາຫານຄົບຖ້ວນເດ້ຢູ່ໃນຫັ້ນນະເນາະ. ລູກກໍຊິໄດ້ແຂງແຮງເນາະ. ແລ້ວກະຊິຕ້ານທານ ມີພູມຕ້ານທານຕໍ່ໂລກໄພເດີ. ເອີຍ ພີ່ນ້ອງເອີຍ ຮ້ອນເນາະ ບາດນີ້. ປຶບ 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 ພັບ ປຶບ ພັບ ພີ່ນ້ອງເອີຍເນາະ. ກິນ ມີອັນຫຍັງຊະ ເພິ່ນຕົ້ມໃສ່ອັນນະເນາະ ໃບຫວ່ານນັ້ນຫວ່ານນີ້ ຫວ່ານຈອດ ຫວ່ານຜັກ ອັນຫຍັງ ໃບໄມ້ ໃບຫຍັງເນາະ ມີແຕ່ສະໝຸນໄພ ພີ່ນ້ອງເອີຍ ເພິ່ນຕົ້ມ. ມີແຕ່ໃຫ້ນ້ອງເຈືອງກັບແມ່ເຈົ້າຢູ່ກ່ອນເດີເນາະ ບໍ່ຟ້າວໃຫ້ເພິ່ນເມືອເດີ. ແມ່ກະ ຜູ້ໃດຈັ່ງທ້າວອອດຟືນອອກໄຟ ຜູ້ໃດຈັ່ງເມືອເນາະ ເບິ່ງຊ່ອຍກັນກັບນ້ອງເຈືອງເພິ່ນ. ເນາະ ຈັກຊື່ສຽງຊິຕັ້ງແນວໃດເດ້ໃຫ້ເພິ່ນເນາະ. ໃຫ້ປ້າລຸງເພິ່ນແຫຼະເນາະ ຕັ້ງໃຫ້ເນາະ. ເອີ ຊື່ອັນນ້ອງພະລັກນີ້ໃຜຕັ້ງໃຫ້? ພະລັກ ຕັ້ງເອງ. ເຈົ້າບໍ່? ໂດຍ. ເອີ ເປັນຫຍັງຄືວ່າຢາກໄດ້ຊື່ພະລັກ? ແບບຄວາມຄິດຂອງເຈົ້າໃນຕອນນະ ແບບຄວາມເຮົາຮັກແພງລາວ. ເອີ ພະລັກ. ໂດຍ. ເອີ ພະລັກ ນ້ອງພະລັກເນາະ ພະລັກ. ບາດນີ້ບັດເປັນຜູ້ຍິງນີ້ຊື່ຫຍັງເດ້ ພີ່ນ້ອງເອີຍເນາະ. ເອີ ພະລັກ ພະພົນບໍ່? ເອີ ພະລັກ ນ້ອງພະລັກເນາະ ພະລັກ ນ້ອງພັກ ນ້ອງພົນ ເອີ ນ້ຳພົນ ກະຄືຢູ່ນ້ຳພົນກະເນາະ ຈະໄດ້ເຢັນສົດຊື່ນ. ແຕ່ວ່າຊື່ນ້ອງເມສາບໍ່ ພີ່ນ້ອງເອີຍເນາະ ເດືອນເມສາເນາະ ລາວໄດ້ເດືອນເມສາ. ນ້ອງເມສາກະງາມເດ້ ເມສາກະໄດ້ເນາະ. ເອົາ ດຽວຈັ່ງວ່າກັນເນາະ ອອກຟືນອອກໄຟຜູ້ໃດຈັ່ງຕັ້ງຊື່ຕັ້ງສຽງໃຫ້ເພິ່ນເດີ. ໂອ້ຍເນາະ ເອົາ ມີແຕ່ເບິ່ງແນວຢູ່ແນວກິນບາດນີ້ ພີ່ນ້ອງເອີຍເນາະ ກະລຳແນວຢູ່ແນວກິນກ່ອນເນາະ. ແຕ່ແລກນີ້ກິນອັນນັ້ນກ່ອນ ກິນຈືດກິນອັນນັ້ນກ່ອນ ພີ່ນ້ອງເອີຍເນາະ. ຈັກຊິກິນຫຍັງໄດ້ແດ່ແລ້ວບາດນີ້ ໄລ່ແລ້ວກະເພິ່ນບໍ່ໄດ້ໃຫ້ນອນເນາະ ເພິ່ນມາໂລດບໍ່? ຕອນມາໄດ້ເອົາຂີ່ລົດໃສມາສະບາດນີ້? ຂີ່ລົດຈັກ. ລົດຈັກອັນເຈົ້າຄືເກົ່າ. ເອີ ຊ້ອນກັນມາ. ເບິດເທົ່າໃດອັນຄ່າໃຊ້ຈ່າຍເພິ່ນ? 350,000 ເຮົາຈ່າຍ 200,000 ຍັງ 150,000. ເອົາໄປຈ່າຍຕອນ ປະມານ 500 ບາດ ພີ່ນ້ອງເອີຍເນາະ. ເອີ 500 ບາດ ຄ່າຄອດນ້ອງເພິ່ນກະເນາະ ກະທຳມະດາແຫຼະ ສ່ຳນັ້ນແຫຼະເນາະ. ເພິ່ນ ປົກກະຕິນີ້ເຮົາຊິໃຫ້ພິເສດທາງແພດທາງໝໍເພິ່ນອີກແຕ່ເກົ່າເນາະ ແຕ່ວ່າເຮົາບໍ່ມີກະບໍ່ເປັນຫຍັງເນາະ. ແຕ່ວ່າຜູ້ທີ່ວ່າເພິ່ນພໍມີແດ່ກະເອົາໃຫ້ນ້ຳຈິດນ້ຳໃຈເພິ່ນເນາະ ສີ່ຊາຫ້າແສນ ພີ່ນ້ອງເອີຍ. ແຕ່ເຮົາບໍ່ມີກະບໍ່ເປັນຫຍັງ ເປັນໜ້າທີ່ຂອງເພິ່ນຢູ່ແລ້ວເນາະ. ເຮົາຂໍ ເຮົາຂໍນຳລາວ ລາວກະ ເຮົາກະບໍ່ມີຊັ້ນເນາະ. ເອີ ເພິ່ນເຂົ້າໃຈຢູ່ດອກ ຂົງເຂດນີ້ນັ້ນ ພີ່ນ້ອງເອີຍເນາະ. ແຕ່ວ່າຢູ່ໃນເມືອງພຸ້ນນັ້ນ ພໍມີແດ່ເນາະ ຄົນໃນເມືອງເພິ່ນກະຫຍິບຍື່ນໃຫ້ນ້ຳໃຈ ເພິ່ນຈັບເລືອດຈັບຢາງເຮົານະເນາະ. ແຕ່ວ່າອັນເພິ່ນເຂົ້າໃຈຢູ່ ຢູ່ພີ້ນະ ພີ່ນ້ອງເອີຍເນາະ. ເຮົາກະບໍ່ມີຄືກັນ ພີ່ນ້ອງເອີຍ. ເອີ ເອົາຊັ້ນເນາະ ມີແຕ່ຢູ່ຮ້ອນກິນຮ້ອນດື່ມຮ້ອນກ່ອນເດີ. ເອົາ ຈັ່ງໃດດຽວຊິມາຫຼິ້ນນຳໃໝ່ອີກເດີ. ດີໃຈນຳເດີນ້ອງເດີເນາະ. ເອີ ດີໃຈນຳເນາະ. ບາດນີ້ພີ່ນ້ອງເອີຍ ມີແຕ່ກະລຳຂອງຢູ່ຂອງກິນ ແລ້ວກະລ້ຽງລູກເນາະ ລະມັດລະວັງບາດນີ້ພີ່ນ້ອງເອີຍເນາະ. ມີແຕ່ເອົາສາດເອົາຫຍັງມາປູ ເອົາເກັບເອົາຖ້ວຍເອົາບ່ວງເປັນລະບຽບກ່ອນເດີ ຈັ່ງເອົາເພິ່ນຂຶ້ນມານອນກະເດີ. ເອີ ໃຫ້ອັນເຈືອງມາມ້ຽນມາອັນມັດນຳນີ້ ໃຫ້ແມ່ເຈົ້າມາມ້ຽນອັນນີ້ພີ່ນ້ອງເອີຍເນາະ. ກະໂຕກກະເຕັນນີ້ ຢ້ານມັນຄວັນໃສ່ຕາອັນອີ່ຫຼ້າເພິ່ນນະນີ້ພີ່ນ້ອງເອີຍເນາະ. ເພາະວ່າເຮືອນລາວກະບໍ່ໄດ້ມີໜ້າຕ່າງ ເຮືອນກະຫ້ອມໆນີ້ພີ່ນ້ອງເອີຍ ເຮືອນໄຜ່ເນາະ. ເອົາ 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 ພີ່ນ້ອງເອີຍເນາະ. ເອີ ໂອ້ຍ ຄວັນ ອັນນີ້ງ່ຳໄວ້ກ່ອນ ນີ້ ມັນຖ່າຍເທເນາະ ມັນຈະບໍ່ເອົ້າເກີນໄປ. ໂທ້ ຮ້ອນຊ່ຳລາວກະໄດ້ ເຫື່ອພັບພັບ ພີ່ນ້ອງເອີຍເນາະ ລຳບາກ. ເອີ ອົດເອົາເດີນ້ອງເດີເນາະ. ນ້ອງອາເຈືອງກະຄົວໝໍ້ກຳ ພີ່ນ້ອງເອີຍເນາະ. ກຳແລ້ວພີ່ນ້ອງເອີຍ ດີໃຈ ດີໃຈນຳນະ. ຊື້ເລກເດີ ສະມື້ນີ້ພີ່ນ້ອງເອີຍເນາະ. ເອີ ເພິ່ນເອົາລົດຄັນໃດເກາະໄປວານນີ້ ເພິ່ນເອົາແກ່ ເອົານ້ອງເພິ່ນໄປໂຮງໝໍ ເອົາລົດຄັນໃດເກາະ? ເອົາລົດອັນນັ້ນ ນ້ອງເຈືອງນີ້. ໂດຍ. ສົ່ງນ້ອງເດ້ ໄປສົ່ງໂຮງໝໍ. ອັນຜູ້ນີ້ບໍ່ໄປສົ່ງວານນີ້? ບໍ່ອີ່ຫຼ້າ ເອື້ອຍເຈົ້າບໍ່? ໂດຍ. ລົດຄັນໃດໄປນະ? ລົດອາເຈືອງນີ້? ໂດຍ. ເອົາ ນ້ອງເພິ່ນ ອາເຈືອງບໍ່ໄດ້ໄປ ເອົາໄປໂຮງໝໍບໍ່ຊະ? ບໍ່. ລາວປະໄວ້ພີ້ລົດເນາະ. ໂດຍ. ໂອ້ ເບິ່ງເລກລົດລາວກ່ອນຊັ້ນເນາະ. ຈັກວ່າໝານບໍ່ຈັກອັນນີ້ພີ່ນ້ອງເອີຍເນາະ. ເນາະ ນີ້ພີ່ນ້ອງເອີຍ ນ້ອງເພິ່ນວ່າເອົາລົດຄັນນ້ອງອັນຊື້ໃຫ້ນ້ອງເຈືອງເພິ່ນນີ້ແຫຼະເນາະ ແກ່ໄປມື້ວານນີ້ວ່າຊັ້ນພີ່ນ້ອງເອີຍ. ນີ້ ໂອ້ ເລກງາມເດີພີ່ນ້ອງ ຊື້ເດີມື້ນີ້ເນາະ 89 41 44 ເນາະ ຊື້ເລກເດີມື້ແລງເດີເນາະ. ເອົາໝານບໍ່ຈັກເນາະ ແຕ່ວ່ານ້ອງອີຫຼ້າເພິ່ນໃຫ້ໂຊກບໍ່ຈັກພີ່ນ້ອງເອີຍ. ນີ້ ຕະໄມຢູ່. ໄປຊະພີ່ນ້ອງເອີຍເນາະ ກະມາຢ້ຽມຊົມນ້ອງເພິ່ນໃໝ່ອີກແລ້ວກັນເນາະ. ກະຄອດເລີຍເດີພີ່ນ້ອງເອີຍ ນ້ອງເຈືອງເພິ່ນເນາະ. ໃສ ອາເຈືອງໄປທາງໃດລະພີ່ນ້ອງເອີຍ ຢູ່ເທິງບໍ່? ໂອ້ ຮະ ໂອ້ຍ ບໍ່ເປັນຫຍັງ ບໍ່ເປັນຫຍັງເນາະ ກິນໂລດ ກິນໂລດ ເອົາເຮັດໃຫ້ປ້າລຸງເພິ່ນກິນໂລດເດີ. ໄດ້ຫຍັງສູ່ເພິ່ນກິນນີ້ນີ້? ຊື້ຕົວນີ້ແຫຼະ. ໂອ້ ໃຫ້ແມ່ເຖົ້າກິນ. ໄປຫາແນວຢູ່ແນວກິນຕ້ອນຮັບເພິ່ນໂລດພີ່ນ້ອງເອີຍເນາະ. ປ້າລຸງເອື້ອຍນ້ອງທີ່ມາອັນນັ້ນແຫຼະເນາະ ເບິ່ງອັນເມຍເດີ ຄົວເດີ ບາດນີ້ເດີ. ໂດຍ. ເບິ່ງເພິ່ນເບິ່ງລາວ ຕົ້ມນ້ຳຕົ້ມໃນ ຫິວນ້ຳຫິວໃນ ແລະ ອາບນ້ຳອາບໃນເນາະ. ໂດຍ. ພີ່ນ້ອງເອີຍ ໃຄຢູ່ດອກ ນ້ອງເພິ່ນກໍມີປະສົບການນີ້ເດ້ ຄົນໜຶ່ງເລີຍເນາະ. ບໍ່ມີອາຫານ. ມາພໍດີຮັບໂຊກຮັບລູກເລີຍພີ່ນ້ອງເອີຍເນາະ ຖືວ່າ ໂອ້ ເນາະ ຕັ້ງໃຈຊິມາຢູ່ແລ້ວເວົ້າວານນີ້. ໂດຍ. ເຮົາບໍ່ຮູ້ວ່າເຂົາເມຍອອກ. ເພາະວ່າບໍ່ມີໂທລະສັບເນາະ. ໂດຍ. ຕາຍ ນີ້ແຫຼະ ມາແລ້ວເປັນນີ້ໄດ໋ ຕອນມາເຫັນແລກໆ ຕົກໃຈຢູ່ບໍ່? ໂດຍ. ໂອ້ ຫຍັງເດ້ຕິ? ໂດຍ ຄິດວ່າເຂົາມາຫຼິ້ນຊື່ໆ ເຂົາມາຫຼິ້ນກັບແມ່ເຖົ້າ. ມາດຽວເບິ່ງບັດເຫັນລູກບາດນີ້. ໂດຍ. ເນາະ ໂອ້ ພີ່ນ້ອງເອີຍເນາະ ຄັກອີ່ຫຼີຕຽງນີ້. ເອົາ ດຽວມີແຕ່ຫາຂອງຢູ່ຂອງກິນສູ່ເພິ່ນຊະເນາະ. ໂດຍ. ທາງລະວ່າຊິໄປທາງອື່ນຕໍ່ກ່ອນ ດຽວຊິວົນມາດິນນຳໃໝ່ຊ່ວງຄ່ຳເດີ. ໂດຍ. ເອົາ ຫານ້ຳອາບທ່າພີ່ນ້ອງເອີຍ. ເນາະ ດີໃຈນຳເດີ. ໂດຍ. ເນາະ ດີໃຈນຳ ຄອດເມຍກະແຂງແຮງພີ່ນ້ອງເອີຍ ບໍ່ໄດ້ເມື່ອຍບໍ່ໄດ້ມຶນ. ໂດຍ. ເນາະ ໜ້າແດງຮຸນໆຢູ່. ຮ້ອນແຫຼະ ມີແຕ່ຢູ່ຮ້ອນກິນຮ້ອນກ່ອນນີ້ແຫຼະ ນ້ອງເພິ່ນກໍໄດ້ເນາະ. ຕອນພະລັກກໍຢູ່ຮ້ອນຄືກັນບໍ່? ໂດຍ ຢູ່ຮ້ອນຄືກັນ ຢູ່ໄທນີ້ຄືກັນ. 7 ມື້ພຸ້ນແຫຼະເນາະ ອາທິດໜຶ່ງ. ໂດຍ ປະມານອາທິດປາຍ. ອົດເອົາພີ່ນ້ອງເອີຍ ນັ້ນແຫຼະເນາະ ການໄດ້ລູກກໍຖືວ່າເມື່ອຍແຫຼະເນາະ. ເມື່ອຍກໍອົດເອົາແຫຼະ ໃຫ້ດີໄດ້ຊະພີ່ນ້ອງເອີຍເນາະ. ເປັນມາຈັກທຳມະຊາດທີ່ເພິ່ນສ້າງຂຶ້ນມາ ເຮົາສ້າງເອງ ໃຫ້ເອງເຮົານັ້ນແຫຼະພີ່ນ້ອງເອີຍເນາະ. ເອົາ ໄປກ່ອນຊະເນາະ ໄປແລ້ວນ້ອງເດີ. ດີໃຈ ດີໃຈພີ່ນ້ອງເອີຍ. ເອົາ ກິນ ກິນໂລດ ກິນໂລດ ເຮັດໃຫ້ເພິ່ນໂລດເດີ. ອ້າຍ ຮຽບຮ້ອຍແລ້ວພີ່ນ້ອງເອີຍເນາະ. ອ່ະເນາະ ກະຮຽບຮ້ອຍພີ່ນ້ອງເອີຍເນາະ ຖືວ່າຄອດຕະຫຼອດປອດໄພເນາະ ນ້ອງຮັງກັບລູກຄົນທີສອງພີ່ນ້ອງເອີຍເນາະ ຖືວ່າສົມບູນແບບບາດທີນີ້ເນາະ ສຳລັບຄອບຄົວຂອງນ້ອງເຈືອງ ນ້ອງຮັງເນາະ ພີ່ນ້ອງເນາະ. ນ້ອງພະລັກນີ້ຖືວ່າໄດ້ຊື່ຈາກທາງແມ່ລາວຕັ້ງໃຫ້ວ່າຊັ້ນພີ່ນ້ອງເອີຍເນາະ. ເກີດຈາກຄວາມຮັກແພງວ່າຊັ້ນເນາະ ຈຶ່ງເອີ້ນນ້ອງພະລັກ. ແຕ່ວ່າຄົນນີ້ຍັງບໍ່ທັນມີຊື່ ນ້ອງເຈືອງເພິ່ນກໍຍັງບໍ່ໄດ້ຕັ້ງ ນ້ອງຮັງກໍຍັງບໍ່ທັນໄດ້ວ່າເນາະ. ຈັ່ງວ່າກັນພີ່ນ້ອງເອີຍເນາະ ດຽວຈັ່ງວ່າກັນອີກເນາະ ແລະກັນ ຊື່ສຽງ ໃຫ້ນ້ອງເພິ່ນແຂງແຮງກ່ອນເນາະ. ໄປຊະພີ່ນ້ອງເອີຍ ຂໍໂຕກ່ອນເດີເນາະ. ຄລິບນີ້ພີ່ນ້ອງເອີຍ ພົບເຈີກັນໃໝ່ອີກຄລິບໜ້າແລ້ວກັນເນາະ. ຄລິບນີ້ຂໍກ່າວຄຳວ່າສະບາຍດີ ສະຫວັດດີເບິດສູ່ຄູ່ສູ່ຄົນພີ່ນ້ອງເອີຍ ທີ່ໃຫ້ກຳລັງແຮງໃຈນະ ຕິດຕາມທາງຄອບຄົວຂອງນ້ອງອາເຈືອງໂດຍຕະຫຼອດມາເນາະ. ກະເອົາ ຂອບພະຄຸນຫຼາຍໆ ພີ່ນ້ອງເອີຍ. ໄປກ່ອນຄລິບນີ້ເນາະ ຍິນດີດີໃຈນຳລາວ ໄດ້ສະມາຊິກເພີ່ມເນາະ.